ຮັກແມ່ບໍ່ຖືກ ແພງພໍ່ແພງແມ່ບໍ່ຖືກ ໄຮ້ປັນຍາ. ບວດເຂົ້າມາບໍ່ສຶກສາ ບໍ່ຮ່ຳຮຽນ ມີແຕ່ບວດຊື່ໆ ບວດກິນເຂົ້າຊື່ໆ ບວດຫາລາບຊື່ໆ ກໍວ່າໄປ ບໍ່ໄດ້ວ່າຜູ້ໃດໄດ້ອັນນີ້ນະ. ແຕ່ເວົ້າຕາມເນື້ອຜ້າທີ່ວ່າເຫັນເພິ່ນເປັນຈັ່ງຊັ້ນ ສະແດງວ່າບໍ່ໄດ້ສຶກສາຈຶ່ງບໍ່ຮູ້. ມີໝູ່ໄປຄອມເມັນບອກ ໄປພິສັງບອກ ເພິ່ນກໍຍັງໄປຖຽງເຂົາ ບໍ່ຍອມຮັບໃນຄວາມຈິງຫັ້ນນະ. ໂດຍປົກກະຕິແລ້ວ ຄຳສອນຂອງພະຜູ້ມີພະພາກເຈົ້າເຮົາ ເພິ່ນບໍ່ຄວນເຮັດຈັ່ງຊັ້ນ ເພາະວ່າເພິ່ນມີວິໄນຂອງເພິ່ນເດ້ ເພດສະມະນະ ເພດບັນພະຊິດເຮົານີ້ນະ ໂດຍສະເພາະຄະນະຈົວມີສິນ 10 ແມ່ນບໍ່? ພະພຸດທະເຈົ້າເພິ່ນວ່າ ສີລັງໂລເກອະນຸດຕະໂລ ສີນປະເສີດທີ່ສຸດໃນໂລກ ສີນເປັນໜຶ່ງ. ຈັ່ງຊັ້ນເຮົາຕ້ອງເຄົາລົບກັນດ້ວຍສີນ ດ້ວຍຄຸນທຳໄດ໋. ຈັ່ງຊັ້ນພໍ່ແມ່ເຮົາມີສີນຫຍັງ? ຮະ? ສີນຫຍັງ? ພໍ່ຕູ້ທິດແກ້ວ ພໍ່ແມ່ຄົນທົ່ວໄປມີສີນຫຍັງ? ສີນຫ້າ. ເປັນຫຍັງຕອບຍາກແທ້? ໂອ້ຍ ອັນນີ້ກໍໄດ້ ມີສີນຫ້າ ມະນຸດເຮົາຄົນທົ່ວໄປແມ່ນບໍ່? ຈົວມີສີນ 10 ກໍຂາບບໍ່ໄດ້ ຄຸນທຳເພິ່ນສູງກ່ອນ. ຖ້າເພິ່ນໄປຂາບ ແທນທີ່ຊິໃຫ້ພໍ່ແມ່ຂຶ້ນສະຫວັນ ຊ້ຳວ່າຢັນແມ່ລົງນະລົກໄດ້ແມ່ອອກ ອັນທີ່ໄປຍ້ອງຍໍຫັ້ນນະ. ປຽບຄືກັບຄົນ ຂໍອະໄພ ໂອ້ຍ ຮັກເຈົ້າເດ້ແມ່ເອີຍ ໄປຕົບຫົວແມ່ຢູ່ເປະໆຢູ່ຈັ່ງຊີ້ເນາະ ຮັກເດ້ ຮັກເດ້ຊີ້ນະ. ຄືຈັ່ງຊັ້ນແຫຼະ ເຮົາເປັນພະແລ້ວໄປຂາບເພິ່ນນະ ຄືຢັນເພິ່ນລົງນະລົກ. ຢາກຍໍ ແຕ່ວ່າຍໍບໍ່ເປັນ ແມ່ນບໍ່? ເພາະວ່າພະສົງອົງຄະເຈົ້າຄືໄຟຈັ່ງຊີ້ນະ ໂອ້ຍ ແມ່ຂ້ອຍຢາກໃຫ້ເຈົ້າອຸ່ນ ແຕ່ເອົາໄປເຜົາລາວ ລາວຊິໄດ້ບໍ່? ໄດ້ປະໂຫຍດຢູ່ບໍ່ແລະ? ມັນກໍບໍ່ໄດ້ ລາວກໍຕາຍ ແມ່ນບໍ່ແລະ? ຫັ້ນນະ ເວົ້າໃຫ້ເຂົ້າໃຈງ່າຍໆຫັ້ນນະ. ອັນນີ້ຄືກັນ ໄປຂາບເພິ່ນຈັ່ງຊັ້ນ ເພິ່ນກໍຕົກນະລົກແລ້ວ ແທນທີ່ຊິໄດ້ບຸນ. ບັດນີ້ພໍ່ແມ່ເຮົາຊິໄປຮູ້ແມ່ນບໍ່ແລະ? ເຮົາຜູ້ຮູ້ ເຮົາຜູ້ບວດນີ້ນະ ຄວນຈະສຶກສາ ແລ້ວໄປຂາບຈັ່ງຊັ້ນ. ແລະອີກຢ່າງໜຶ່ງ ບາງຄົນກໍວ່າພໍ່ແມ່ປຽບເໝືອນພະອະລະຫັນຂອງລູກ ເພິ່ນວ່າອີກໄດ໋ ບັດນີ້ນະ. ບັດນີ້ສັບຄຳວ່າອະລະຫັນຕະສຳມາອະລະຫັນນັ້ນນະ ຄືຜູ້ທີ່ປາສະຈາກກິເລດ ຄືບໍ່ມີຄວາມໂລບ ຄວາມໂກດ ຄວາມຫຼົງນະ. ບໍ່ມີແລ້ວ. ບັດນີ້ພໍ່ແມ່ເຮົາມີບໍ່? ບາງຄັ້ງກໍປ່ອຍເຮົາຢູ່ ຊິບໍ່ມີຈັ່ງໃດ ແມ່ນບໍ່ແລະ? ຊິໄປປຽບໃສ່ພະອະລະຫັນຈັ່ງໃດ? ແຕ່ວ່າພະພຸດທະເຈົ້າເພິ່ນວ່າ ພໍ່ແມ່ປຽບເໝືອນພົມຂອງລູກ ອັນທີໜຶ່ງ ຈື່ໄວ້ເດີ ບໍ່ແມ່ນພະອະລະຫັນ. ພະພຸດທະເຈົ້າເພິ່ນວ່າ ຊື່ຂອງພົມຄືຊື່ຂອງມານດາບິດາ ຄືຊື່ຂອງພໍ່ແມ່ ຄືປຽບຄືພົມ. ເປັນຫຍັງຄືວ່າປຽບຄືພົມ? ພົມມີສີ່ແມ່ນບໍ່? ການເປັນພົມ ໜຶ່ງ ເມດຕາ ມີຄວາມຮັກ ກະລຸນາ ອິດູສົງສານ ມຸທິຕາ ພໍຍິນດີ ອຸເບກຂາ ຄືວາງໃຈເປັນກາງເມື່ອເຂົາມີຄູ່ຄອງ ຫຼື ໄປໄດ້ດີ. ອັນນີ້ຄືພໍ່ແມ່ປຽບຄືພົມ. ພໍ່ແມ່ຮັກບໍ່ໃນລູກ? ຮັກ. ອິດູສົງສານບໍ່? ແນ່ນອນ. ເວລາລູກໄດ້ດີເປັນຈັ່ງໃດ? ດີໃຈແມ່ນບໍ່? ລູກຮຽນໄດ້ທີໜຶ່ງ ເສັງໄດ້ລະດັບຊາດ ດີໃຈແມ່ນບໍ່? ປະສົບຜົນສຳເລັດ ດີໃຈແມ່ນບໍ່? ບັດເຂົາເປັນຈັ່ງໃດ? ເຂົາໄປໄດ້ ລູກຮັກຜົວແພງ ລູກຮັກເມຍແພງ ຍິນດີບໍ່? ອັນນັ້ນຄືວາງໃຈເປັນກາງ ປ່ອຍເຂົາໄປໄດ້ແມ່ນບໍ່? ບໍ່ໄດ້ຖາມເອົາຄືນ ແມ່ໃຫ້ເຈົ້າໄປແລ້ວໄດ້ໝົດ 10 ລ້ານ ຈະເອົາມາສົ່ງແມ່ແມ ບໍ່ໄດ້ຖາມເດ້ເນາະ. ເພາະວ່າເຮົາວາງໃຈເປັນກາງໄດ້ ຄືເຂົາເອົາໄປໃຊ້ໃນຄອບໃນຄົວເຂົາ ເຮົາຍິນດີ. ແຕ່ຖ້າຜູ້ອື່ນເດ້ ຫ້າມແມ່ນບໍ່ລະ? ໃຫ້ບໍ່ໄດ້ແມ່ນບໍ່? ອັນນີ້ອັນຄືພົມ ອັນທີໜຶ່ງ. ອັນທີສອງ ພໍ່ແມ່ຄືບຸລະພາຈານ ຄືຄູຄົນທຳອິດ ຄູຄົນທຳອິດຂອງລູກ ຂອງບຸດທິດາ ຄືຂອງລູກຍິງລູກຊາຍຫັ້ນນະ ຄືຄູຄົນທຳອິດເດີ. ເພາະວ່າພໍ່ແມ່ເປັນຜູ້ສອນເຮົາແມ່ນບໍ່? ສອນປາກກໍພໍ່ແມ່ ສອນເວົ້າກໍພໍ່ແມ່ ຄົນແຕ່ກ່ອນໃດ໋. ແຕ່ດຽວນີ້ຄືຊິແມ່ນແມ່ລ້ຽງ ຄົນໃຊ້ຫັ້ນນະ. ສ່ວນຫຼາຍພໍ່ແມ່ໄປເຮັດວຽກແລ້ວປະໃຫ້ຜູ້ຢູ່ເຮືອນສອນແມ່ນບໍ່? ແລ້ວດຽວນີ້ຄືຊິແມ່ນພໍ່ປູ່ພໍ່ຍ່າ ພໍ່ປູ່ແມ່ຍ່າສອນ ຫຼານອາຈານຄືກັນ ໄດ້ລູກແລ້ວແມ່ກໍໄປເຮັດວຽກ ມີແຕ່ພໍ່ປູ່ແມ່ຍ່າສອນຫັ້ນນະ. ບັດໄປທຳງານມາເອົາເງິນໃຫ້ໃຜ? ເງິນໃຫ້ແມ່ເຂົາພຸ້ນນະ. ແມ່ ພໍ່ອາຈານບໍ່ໄດ້ເງິນນຳ. ແຕ່ເພິ່ນເສຍໃຈບໍ່? ເຮີ ແຮ່ງແພງຫຼານ ແມ່ນບໍ່? ເພິ່ນເອີ້ນວ່າຈັ່ງໃດກໍ ຮັກລູກສ່ຳໝາກຕານ ຮັກຫຼານສ່ຳໝາກພ້າວ. ເອົາຈັ່ງຊັ້ນເດ້. ລູກນີ້ບໍ່ປານໃດນະ. ບາງເອົາໄປເອົາມານະ ແມ່ເຂົາຕີລູກເຂົາກໍຍັງຮ້າຍເຂົານະ ເພິ່ນນະເປັນຕາເປັນນາຍຊື່ໆໄດ໋ນັ້ນນະ. ກູລ້ຽງມາກັບມື ສູຊິຕີເຂົາບໍ່ໄດ້ເດ້ ເຂົາວ່າອີກໄດ໋ເນາະ ນະ. ອັນນັ້ນຄືບຸລະພາຈານ ຄືຄູຄົນທຳອິດຂອງລູກເດີ. ສອນຍ່າງ ສອນປາກ ສອນເວົ້າ ອັນໃດດີ ອັນໃດຊົ່ວ ພໍ່ແມ່ຄືຄູຄົນທຳອິດເລີຍ. ອັນທີສາມ ຄືອາຫຸນະຍະບຸກຄົນ. ພໍ່ແມ່ຄືບຸກຄົນທີ່ລູກຄວນຂາບໄຫວ້ສັກກາລະບູຊາ ເອົາສິ່ງທີ່ດີໄປໃຫ້ ໄປບອກ ໄປໃຫ້ກິນໃຫ້ຢູ່. ໂຕນີ້ເພິ່ນອາດຈະເຂົ້າໃຈຜິດໂຕນີ້ ໃນຄຳສອນມີແທ້ ແຕ່ວ່າລູກນັ້ນຄືລູກທີ່ເປັນຄະລືຫັດຄືກັນ ຈຶ່ງຈະຂາບໄດ້ ມີສິນຫ້າຄືກັນ ຈຶ່ງຈະເຮັດຂໍ້ນີ້ໄດ້ເດ້. ນີ້ແຫຼະຄືຊື່ຂອງມານດາບິດາ ຄືຊື່ຂອງພໍ່ຂອງແມ່ ຄືພົມ ຄືຄູ່ຄົນທຳອິດ ຄືຄົນທີ່ເຮົາຄວນຂາບໄຫວ້ສັກກາລະບູຊາ. ບໍ່ກ່ຽວກັບພະ ບໍ່ກ່ຽວກັບພະອະລະຫັນ ຢ່າໄປເວົ້າອັນນັ້ນນະ. ເຂົາຊິເບິ່ງເຮົາວ່າເຮົານີ້ບໍ່ມີການສຶກສາ ບໍ່ຮູ້ຈັກໃນພະທຳຄຳສັ່ງສອນ ເປັນຊາວພຸດແຕ່ບໍ່ຮູ້ສຶກສາ ເຂົາຊິວ່າເຮົາຈັ່ງຊັ້ນ. ນັກປາດບັນດິດເພິ່ນຊິຕິຕຽນ. ຈັ່ງຊັ້ນເພິ່ນໄປເຮັດຈັ່ງຊັ້ນ ເພິ່ນຜິດບັກໃຫຍ່ເລີຍຄູບາ. ເພິ່ນກໍຜິດສິນຜິດທຳ ຖືກປັບອາບັດແດ່ ພໍ່ແມ່ກໍເປັນບາບເປັນກຳ ພາກັນຕົກນະລົກໝົກໄໝ້ເດ້ພໍ່ເນາະ. ບໍ່ແມ່ນຂອງງ່າຍເດ້ ຜູ້ທີ່ມີສິນແລ້ວໄປຂ້າຜູ້ທີ່ບໍ່ມີສິນ. ເຫັນບໍ່ ເຫຼົ່າສະມະນະພາມມາຢືນດ່າພະຜູ້ມີພະພາກເຈົ້າ ວ່າເຈົ້າຫັ້ນນະ ອາຍຸນ້ອຍກວ່າຂ້ອຍ ເປັນຫຍັງຂ້ອຍມາເຈົ້າບໍ່ລຸກຢືນຂຶ້ນຕ້ອນຮັບ? ເພິ່ນໄປເສວະນາທຳກັບພວກພາມເດ້ ເຂົາມາຖາມມາຊີ້ໜ້າຮ້າຍພະຜູ້ມີພະພາກເຈົ້າຫັ້ນນະ. ເພິ່ນກໍເລີຍຖາມພາມຄືນ ພາມ ທ່ານຮູ້ແມ່ໄກ່ບໍ່? ຮູ້. ແລ້ວໄກ່ນະມັນໄຂ່ອອກມາແຕ່ລະເທື່ອເປັນ 10 ໜ່ວຍກໍມີແມ່ນບໍ່? 10 ໜ່ວຍ 10 ກວ່າໜ່ວຍກໍມີແມ່ນບໍ່? ຫັ້ນນະ. ແລ້ວພາຍໃນໄຂ່ຫັ້ນນະ ທີ່ມັນຍັງຢູ່ ທີ່ມັນອອກມາ ເຮົາບໍ່ຮູ້ຢູ່ແລ້ວວ່າໜ່ວຍໃດເປັນໜ່ວຍທີ່ອອກກ່ອນ ໜ່ວຍທີ່ອອກຫຼັງ. ແຕ່ວ່າເຮົາຊິຮູ້ວ່າໄກ່ຕົວໃດເປັນຕົວອ້າຍໝູ່ ຕົວກົກໝູ່ ຕ້ອງເປັນຕົວທີ່ເຈາະອອກຈາກເປືອກໄຂ່ນັ້ນກ່ອນໝູ່ແມ່ນບໍ່? ເຮົາຈຶ່ງເອີ້ນວ່າຕົວນັ້ນເປັນຜູ້ອ້າຍ ເປັນຕົວລູກກົກ ຖ້າພາສາບ້ານເຮົາກໍໄດ້. ພາມກໍວ່າແມ່ນຂະນ້ອຍ. ເຮົາຕະຖາຄົດຄືກັນ ພະຜູ້ມີພະພາກເຈົ້າ ເຮົາເປັນຜູ້ທີ່ເຈາະເກາະແຫ່ງອະວິດຊານະອອກໄດ້ກ່ອນໝູ່. ເຮົາຈຶ່ງສົມຄວນແກ່ທີ່ພວກທ່ານທີ່ເຄົາລົບ ຄືເພິ່ນມີຄຸນທຳສູງກວ່າເຫຼົ່າສະມະນະພາມ. ເພິ່ນໝົດເຊິ່ງກິເລດຕັນຫາແລ້ວ ພະຜູ້ມີພະພາກເຈົ້າ. ດັ່ງຊັ້ນເພິ່ນຈຶ່ງເປັນອ້າຍ ເຖິງແມ່ນວ່າຈະອາຍຸນ້ອຍ ແຕ່ຄຸນທຳສູງ. ເພິ່ນຈະບໍ່ຂາບໄຫວ້ເຫຼົ່າສະມະນະພາມ ຫຼື ຄົນບຸກຄົນນັ້ນ. ແຕ່ອັນນີ້ເຮົາມັນເປັນພະປຸຖຸຊົນສົມມຸດຕິສົງຊື່ໆ ມີສິນຕາມທີ່ພະຜູ້ມີພະພາກເຈົ້າເວົ້າ ແຕ່ວ່າຄຸນທຳດ້ານຄວາມເປັນອະລະຫັນ ອະລິຍະບຸກຄົນ ໂສດາບັນ ສະກິທາ ອະນາຄາ ອະລະຫັນ ຍັງບໍ່ທັນມີນະ ມັນກໍເລີຍບໍ່ໜັກ. ຖ້າສົມມຸດລາວໄປເປັນພະອະລະຫັນ ລາວກໍຊິບໍ່ຂາບ ລາວມີປັນຍາ. ແຕ່ອັນນີ້ມັນບໍ່ມີຫຍັງເລີຍ ພຽງແຕ່ຄວາມຮູ້ຂັ້ນພື້ນຖານປະລິຍັດກໍຍັງບໍ່ໄດ້ນະ ເຊິ່ງເຮັດໃຫ້ພໍ່ແມ່ເປັນບາບ. ຫັ້ນນະ ເປັນຫຍັງຄືເອົາມາເວົ້າມາບອກ ຢ້ານແຕ່ເຮົາຫຼົງ. ບາງທີມີລູກມີຫຼານ ເຮົາໄປບວດ ແລ້ວເຂົາບໍ່ຮູ້ ເຂົາມາຂາບແມ່ ບັດດີໃຈຊ້ຳ ບໍ່ແມ່ນເດ້. ເຮົາຕ້ອງບອກ ໂອ້ຍ ລູກເອີຍ ບໍ່ຂາບແມ່ແລ້ວ. ມີແຕ່ເຮັດຈັ່ງໃດ? ໃຫ້ເພິ່ນນັ່ງຢູ່ ເຮົາກໍເອົານ້ຳສົງ ຢືນຍ່າງສົງ ບໍ່ເປັນຫຍັງອັນນັ້ນນະ. ມັດຂໍ້ຕໍ່ແຂນໃຫ້ເພິ່ນໄດ້ ບອກສິນບອກທຳ ໃຫ້ມີສັດທາ ມີສິນ ມີຈາຄະ ມີປັນຍາໄດ໋ ຍາດໂຍມເຮົາ ຈຶ່ງຈະສົມຄວນແກ່ການເຮັດ ແກ່ການກະທຳ ພະສົງອົງຄະເຈົ້າເຮົາ. ແລ້ວຊັ້ນຝາກໄວ້ເດີ ຈັກໜ້ອຍລູກ ຈັກໜ້ອຍຫຼານເຈົ້າຂອງບວດແລ້ວຊິເລີງໄປບໍ່ໄດ້ເດ້ຫັ້ນນະ. ເພາະວ່າມັນສອນຍາກ ຖ້າເປັນໄທເຮົາຫັ້ນນະບໍ່ຕິດອກ ຫັ້ນນະ ຜູ້ອື່ນມາສອນນີ້ໄດ້ເດ້ເນາະ ແຕ່ຖ້າລູກເຈົ້າຂອງສອນນີ້ຢາກຍາກ ຢາກຟັງແດ່ ເພິ່ນວ່າຢາກອາຍຟັງ ຢາກອາຍຟັງ ເວລາເຂົາບອກຫັ້ນນະ. ພໍ່ແມ່ຜູ້ໃດກໍເປັນໝົດຫັ້ນນະ. ດັ່ງຊັ້ນໃຫ້ພາກັນຕັ້ງຈິດຕັ້ງໃຈເດີ ຮູ້ສິນຮູ້ທຳ ເອົາໄປປະພຶດປະຕິບັດ ມີສີ່ຂໍ້ທາງດ້ານໜ້ານັ້ນລະ ແລ້ວກໍເສີມຄວາມຮູ້ອີກໜ້ອຍໜຶ່ງ ວ່າໃນເລື່ອງການທີ່ວ່າເອີ້ນພໍ່ແມ່ວ່າມີຈັ່ງໃດ. ຈັ່ງຊັ້ນໃຫ້ເຮົາຮູ້ ແລ້ວກໍບອກກັນຕໍ່ໆ ຄຳສອນພະຜູ້ມີພະພາກເຈົ້າເປັນຈັ່ງຊີ້ ຢ່າພາກັນຫຼົງງົມງາຍໃນສິ່ງທີ່ບໍ່ຖືກ ສິ່ງທີ່ບໍ່ຕ້ອງ. ຈຶ່ງຂໍອະນຸໂມທະນາບຸນນຳເຮົາໝົດທຸກຄົນທຸກທ່ານ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ.